ເອີ້ນລະພິການ. ບ້ານເກົ່າແກ່ເດ້ບ້ານ ເບິ່ງຕົ້ນໝາກພ້າວ. ອໍ ລົມແຮງ. ສະບາຍດີທຸກທ່ານ ມາທີ່ບ້ານພະໂລ ບ້ານພະໂລ ເມືອງເຊໂປນ ແຂວງສະຫວັນນະເຂດ. ບ້ານທີ່ບໍ່ມີໄຟຟ້າ ບ້ານນອກ ຊົນນະບົດ ສປປ ລາວ. ເຮືອນຊານບ້ານຊ່ອງກະຊິປະມານນີ້ເນາະ ແຕ່ວ່າຕັດຈາກໂລກພາຍນອກ ບໍ່ມີໄຟຟ້າ ນ້ຳບາດານກະເພ ບໍ່ສາມາດນຳໃຊ້ໄດ້ເນາະ. ອັນນີ້ກະຄືກັນ ເຂົ້າລະດູໜາວ ບ້ານເລັກໆນ້ອຍໆ. ທຸກຍາກເນາະ. ໂອເຄ ໂອ້ ນີ້ກະຈະເປັນໂຮງຮຽນ ບໍ່ມີໄຟຟ້າ ຍັງມີອັນນັ້ນນະ ເຂົາເຈົ້າໃສ່ໂຊລາເຊວ. ມີແຕ່ນາຍທຶນເຂົາເຈົ້າມາປຸກໃຫ້ອີກ. ຮະ ໄປ ໄປຈຸ ອັນນັ້ນອະໄລກະໄດ້ ເລາະຊົມເບິ່ງບ້ານ ບັນຍາກາດໜາວພີ່ນ້ອງ ເຂດນອກເນາະ ເຢັນ. ນັ້ນກະເອົາລູກເອົາຫຼານ ເຮືອນ ຕາກເຂົ້າ ກະ ຊີວິດອາໄສອັນທຳມະຊາດເປັນຫຼັກ ເຢັນ ສະແງດ ສະແງດ. ໜາວ ໜາວເລີຍ ເຮືອນຄົນ ເຈົ້າຍັງເອົາອັນຜ້າກະແຕະຢູ່ ຜ້າກະແຕະຈາກທຳມະຊາດ ເຮັດເຮືອນ ມຸງອັນນັ້ນ ມຸງອັນນັ້ນ ໄມ້ຟາງເນາະ ໄມ້ພຸງໄມ້ຟາງ ເຮືອນຢູ່ ເຈົ້າໃສ່ໂຊລາເຊວ. ເລົ້າເຂົ້າ ເຈົ້າເຮັດໃຫ້ທຳມະຊາດ. ນອນໄຮ່ນອນນາເນາະ ຊ່ວງນີ້ ໄປເຮັດໄຮ່. ບ້ານເກົ່າແກ່ເດ້ບ້ານ ເບິ່ງຕົ້ນໝາກພ້າວ. ອໍ ລົມແຮງ. ໂອ້ຍ ໝົດລົມພັດເຮືອນລາວ. ເອີ ແຍະ ເຮືອນລາວພິການ. ປະລະອັນເປົ່າຊັ້ນຫວາ. ເຮືອນລາວທຸກຍາກ.